ນີ້ກະຊິພາແມ່ຫວາໄປຫາໝໍ. ຈັກເຈັບ ບົ້ງເຈາະໃຫ້ ຈັກເຈັບເທົ້າແດ່ ຈັກເຈັບແອວນີ້ແດ່. ໂອ້ຍ ມີແຕ່ແນວເຈັບໜ້າເສົ້າໜ້າໝອງ. ຍ່າງຍາກ. ຍ່າງຍາກ ໄປຍາກ ລຸກຍາກ ວ່າຊັ້ນຊະ. ຊີວິດແມ່ປຽບສະເໝືອນແສງທຽນເນາະ ສັ້ນລົງທຸກມື້ທຸກມື້ພີ່ນ້ອງ. ຜູ້ເປັນລູກກະຊິດູແລໃຫ້ດີທີ່ສຸດເນາະພີ່ນ້ອງ. ມື້ນີ້ກະຊິພາແມ່ຫວາໄປຫາໝໍ. ມື້ນີ້ກະຊິພາແມ່ເພິ່ນໄປກວດຢູ່ໂຮງໝໍເນາະພີ່ນ້ອງ. ຕອນແລກຊວນເພິ່ນວ່າໄປກວດຢູ່ທາດພະນົມບໍ່ເນາະພີ່ນ້ອງ ເພາະວ່າໝໍເພິ່ນຕວດລະອຽດນະພີ່ນ້ອງ ກະຢາກພາເພິ່ນໄປ ແຕ່ວ່າແມ່ເພິ່ນພັດເວົ້າວ່າໄປທາດພະນົມນະມັນເດີນທາງໄກ ແລ້ວກະຄ່າໃຊ້ຈ່າຍມັນກະແພງ ແພງກວ່າຢູ່ພີ້ແດ່ນະພີ່ນ້ອງເນາະ. ແລ້ວກະແມ່ເພິ່ນບໍ່ຄ່ອຍສະດວກເດີນທາງ ເພາະວ່າຊ່ວງນີ້ອາກາດມັນກະໜາວແຮງຫັ້ນນະພີ່ນ້ອງເນາະ. ແລ້ວກະອີກຢ່າງໜຶ່ງກະຄືຍ່າງຂຶ້ນຕາພັ່ງແຄມຂອງບໍ່ໄຫວ ເພິ່ນວ່າ ຢ້ານລຸກເມື່ອຍ ແບບໃຫ້ແມ່ເພິ່ນນັ້ນດຶງແຂນເຮົາຂຶ້ນຫັ້ນນະພີ່ນ້ອງ. ເພິ່ນກະເລີຍວ່າຊິໄປກວດຢູ່ເມືອງເຊໂນນີ້ກ່ອນ ເພິ່ນວ່າເນາະ. ນ້ອງໂຕກຽວກະຕາມໃຈແມ່ເພິ່ນເນາະພີ່ນ້ອງ ເພື່ອຄວາມສະບາຍໃຈຂອງເພິ່ນພີ່ນ້ອງ. ແລະກະຕອນນີ້ເນາະ ນ້ອງໂຕກຽວກະຕື່ນມາເຮັດວຽກ ຫົດຕົ້ນໝອກຕົ້ນໄມ້ ຫົດຜັກ ຫົດສວນ ແລ້ວກະເອົາຫຍ້າເຟືອງໃຫ້ງົວເນາະພີ່ນ້ອງ. ເຮັດວຽກທຸກຢ່າງແລ້ວເບິດແລ້ວພີ່ນ້ອງເອີຍ. ໜຶ້ງເຂົ້າ ແລ້ວກະເຮັດຢູ່ເຮັດກິນເນາະ. ແມ່ຫວາເພິ່ນກະຊິຕຽມເອົາເຂົ້າໄປກິນນຳລະຫວ່າງທາງ. ຄືຕອນເຊົ້າມື້ນີ້ກະສາວສຸກກະມາຕວດເບົາຫວານໃຫ້ແມ່ພີ່ນ້ອງ ເພາະວ່າກ່ອນຊິໄປຫາໝໍເນາະ ຢາກກວດໃຫ້ເພິ່ນກ່ອນ ເພາະວ່າຖ້າບໍ່ກວດ ໄປຫາໝໍເພິ່ນກະຊິກວດໃຫ້ແມ່ເພິ່ນອີກ. ເຮົາກະເລີຍວ່າມີເຄື່ອງກວດ ແລ້ວກະກວດໃຫ້ແມ່ເພິ່ນເລີຍ ແລ້ວກະໃຫ້ແມ່ເພິ່ນໄດ້ກິນນ້ຳ ໄດ້ກິນເຂົ້າເນາະພີ່ນ້ອງ. ກວດຢູ່ເຮືອນມັນຈັ່ງສະບາຍ. ເບົາຫວານເພິ່ນກະຢູ່ທີ່ 177 ເພິ່ນວ່າ ມື້ເຊົ້ານີ້ເນາະ ກວດຮຽບຮ້ອຍພີ່ນ້ອງ ກະຖືວ່າຢູ່ໃນເກນທີ່ວ່າຍັງມີນ້ຳຕານສູງຢູ່ພີ່ນ້ອງເນາະ. ແຕ່ຍັງບໍ່ເຖິງຂັ້ນອັນຕະລາຍປານໃດເນາະ. ຄືຊ່ວງທີ່ຖ້າມັນແຮງອີ່ຫຼີນະ ມັນຂຶ້ນຮອດ 300 ພີ່ນ້ອງ ຖືວ່າສູງ. ຖ້າວ່າຢູ່ໃນເກນປົກກະຕິນີ້ຊິຢູ່ໃນລະຫວ່າງ 140 ເນາະພີ່ນ້ອງ ກະຊິປະມານນີ້. ຫຼັງຈາກກວດຢູ່ໂຮງໝໍແລ້ວຮຽບຮ້ອຍເນາະ ເຮົາກະພາແມ່ຫວາເພິ່ນມາເດີນຕະຫຼາດຊື້ຂອງຢູ່ຂອງກິນພີ່ນ້ອງ. ແລ້ວກະແມ່ຫວາເພິ່ນກະເດີນບໍ່ຄ່ອຍສະດວກເນາະ ເດີນຄືຊິລົ້ມນີ້ແຫຼະພີ່ນ້ອງ ເພາະວ່າເພິ່ນເວົ້າວ່າຂາເພິ່ນແບບເອັນມັນຄືເອັນຈັງຫັ້ນນະພີ່ນ້ອງ. ແລ້ວກະບວກກັບອາການເຈັບຂອງແມ່ຫວາເນາະ ເຈັບສະໂພກແອວພີ່ນ້ອງ ປວດເອວເພິ່ນວ່າເນາະ. ໃນຄົນແກ່ກະຊິປວດຫຼັງປວດແອວພີ່ນ້ອງ. ເພິ່ນກະຖ້າສະດຸດນີ້ຄືລົ້ມເລີຍໄດ໋ພີ່ນ້ອງ ແມ່ຫວານະ ເພິ່ນບໍ່ຄ່ອຍແຂງແຮງເນາະ. ສະບາຍດີ. ຕອນນີ້ກະມາຮອດເຮືອນຮອດຊານແລ້ວເນາະ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ພາແມ່ຫວາເພິ່ນໄປກວດ ອາການແມ່ຫວາກ່ອນທີ່ຈະໄປຫາໝໍນະ ມີອາການແນວໃດແມ່? ເຈັບນີ້ ເຈັບນຳຕາກົ້ນນີ້ ເຈັບກົ້ມກໍບໍ່ໄດ້ ຢືນກໍບໍ່ໄດ້ ພິກກໍບໍ່ໄດ້. ເອີ ເອີ ໝ່ອງແອວ ໝ່ອງສັນຫຼັງນີ້ແຫຼະພີ່ນ້ອງນີ້ ແລ້ວອັນນີ້ເນາະ ຫຼຸດແອວນະ ຫຼຸດແອວລົງ ນີ້ ນີ້ ໃນຕາ ໃນກະໂພກນີ້ ກະໂພກຕອນນີ້ນັ້ນນີ້ ເຈັບແຮງ ເຈັບຈົນວ່າລຸກບໍ່ໄດ້ ນັ່ງກໍຍາກ ນັ່ງຍາກ ລຸກຍາກຫັ້ນແຫຼະພີ່ນ້ອງ. ອາການຂອງແມ່ຫວາເນາະ ກ່ອນຊິໄປຫາໝໍພີ່ນ້ອງ ກໍເລີຍວ່າກວດນ້ຳຕານເລີຍ. ນ້ຳຕານກະຖືວ່າຍັງສູງຢູ່ເນາະ 177 ບໍ່ແມ່? ນ້ຳຕານກະສູງຢູ່ ແລ້ວກະອີກຢ່າງຄືແມ່ເພິ່ນນະ ເທົ້າເປັນໜອງເນາະ. ຢຽບໜາມບໍ່ ຫຼືວ່າຖືກອີ່ຫຍັງກະບໍ່ຮູ້ພີ່ນ້ອງເນາະ. ໂຕກຽວກະ ຈັກເຈັບ ບົ້ງເຈາະໃຫ້ເພິ່ນ ຈັກເຈັບເທົ້າແດ່ ຈັກເຈັບແອວນີ້ແດ່. ໂອ້ຍ ມີແຕ່ແນວເຈັບໜ້າເສົ້າໜ້າໝອງ. ຍ່າງຍາກ. ຍ່າງຍາກ ໄປຍາກ ລຸກຍາກ ວ່າຊັ້ນຊະ. ມີແຕ່ແນວຈີນຕີ ເທົ້າກໍຊິແທບລົງ ຍ່າງກໍເຈັບ. ແມ່ຫວານະເປັນຄົນບໍ່ແຂງແຮງມາແຕ່ໃດເນາະພີ່ນ້ອງ ຄືຄັ້ງແລກໃນຊີວິດກໍຄືຖືກລະເບີດເນາະ ຂາຫັກສອງທ່ອນພີ່ນ້ອງເອີຍ ແຂ້ງນີ້ຫັກສອງທ່ອນເນາະ ແລ້ວກໍຕໍ່ມາກໍເອິກນີ້ຫັກ ໄຫປາຮ້ານີ້ຫັກພີ່ນ້ອງ ແລ້ວຕໍ່ມາກໍແອວນີ້ຫັກພີ່ນ້ອງເອີຍ. ແມ່ຫວານະມີແຕ່ບ່ອນຫັກ ກໍເລີຍເປັນຄົນບໍ່ແຂງແຮງມາເລີຍພີ່ນ້ອງ ແມ່ຫວານະ. ແລ້ວພັດມາເຈັບອັນນີ້ອີກບາດນີ້ ແອວຫັກຕອນນັ້ນຫາງົວຊົນເນາະພີ່ນ້ອງ ແລະຕໍ່ມານະກໍມາເຈັບອັນແບບນີ້ແຫຼະ ເຈັບຫຼັງອັນນີ້ ແລ້ວກໍພາກັນໄປຫາໝໍ ເພາະວ່າຖືວ່າອາການໜັກເຕີບຢູ່ໄດ໋ພີ່ນ້ອງເອີຍ. ແມ່ຫວາກໍໄດ້ ຂຶ້ນກວດແລ້ວກໍລົງບໍ່ໄດ້ ແມ່ຫວາ ຂຶ້ນໄປເອັກຊະເຣ ລົງຈາກຕຽງເອັກຊະເຣບໍ່ໄດ້ ແມ່ເຈົ້າເຮັດແນວໃດບັດນີ້? ເສຍແນວໃດກໍ ຍໍຕີນລົງບໍ່ໄດ້ກໍໄປບໍ່ໄດ້ ປ້ອນລົງບໍ່ໄດ້ບັດນີ້ ຍ້ອນລົງບໍ່ໄດ້ກໍເຈັບທົກຂຶ້ນ ແລະໝໍແລະ ເພິ່ນລະເຂົ້າມາ ເພິ່ນໄປເບິ່ງໃບກວດນັ້ນ ເພິ່ນລະເຂົ້າມາ ເຂົ້າມາແຫຼະ ເພິ່ນລະເຮັດແຂນແບບນີ້ໃຫ້ຈັບກ່ອນ ຈັບກ່ອນຈັ່ງຄ່ອຍລົງ ໃຫ້ໝໍໃຫ້ຈັບແຂນລຸກເນາະ ໃຫ້ຈັບແຂນ ເພາະວ່າແມ່ຫວານັ້ນລຸກບໍ່ໄດ້ພີ່ນ້ອງ ປ້ອນລົງ ຄ່ອຍປ້ອນລົງ ເພິ່ນກໍຄຶງໃຫ້ຈົນຕັ້ງຕົວໄດ້ ກະປະແຂນເພິ່ນ ແລະໝໍ ແມ່ເຈົ້າເວົ້າກັບໝໍແນວໃດເກາະ? ອອກມາ ບັດນີ້ອອກມາ ເອົາໃບບົດຕອນທີ່ກວດເອົາມາໃຫ້ໝໍຢູ່ນີ້ ໝໍຢູ່ຫ້ອງນີ້ ບາດນີ້ ໄປຮັບຢາເນາະ ໄປບ່ອນນັ້ນ ຮັບຢາ ໄປບ່ອນ ໄປ ຍັງບໍ່ໄປບ່ອນ ບໍ່ຮອດໄດ້ບ່ອນຮັບຢາ ແລ້ວໄປ ໝໍຊິເຊັນໃຫ້ວ່າ ຂຽນໃຫ້ວ່າເປັນຫຍັງ ເປັນຫຍັງ ໃຫ້ເອົາຢາໃຫ້. ໂອ້ ລູກເອີຍວ່າ ເຈົ້າກໍຊິຕາຍປີເນາະ ບໍ່ຈັກລະ ແມ່ກໍໄດ້ເຈັບ ກໍເຈັບແທ້ໆ ບໍ່ເຄີຍເຈັບ ເຈັບໄປຊ່າງ ເຈັບແຮງແທ້ ເດີນກໍບໍ່ໄດ້ ຍ່າງ ເດີນກໍບໍ່ໄດ້ ໄປກໍບໍ່ເປັນລະວ່າ. ໂອ້ຍ ໝໍວ່າບໍ່ຕາຍດອກວ່າ ບໍ່ຕາຍດອກວ່າ ເຈັບນີ້ຫັ້ນບໍ່ຕາຍ ຫາມັນກໍລຳບາກ ຍາມເຈັບຍາມປ່ວຍກໍແບບນີ້ລະ ຫາບໍ່ຕາຍງ່າຍດອກ ມັນຍັງໄກຫົວໃຈຢູ່ ເພິ່ນເວົ້າແບບນີ້. ແມ່ເພິ່ນຖາມໝໍ ບໍ່ແມ່ນຊິຕາຍແລ້ວບໍ່ ເຈັບແຮງແທ້ ຍ່າງບໍ່ໄດ້ເນາະພີ່ນ້ອງ. ແມ່ ໝໍເພິ່ນກໍເລີຍວ່າ ຄົນເຮົາກໍມີເຈັບມີປວດແນ່ເນາະ ຄົນເຮົາກໍມີເຈັບມີປວດ ຫາບໍ່ຕາຍດອກ ເພິ່ນເວົ້າແນວນີ້ ເພິ່ນເວົ້າ ແລະເພິ່ນກໍໃຫ້ກຳລັງໃຈ ຂຽນໃບສັ່ງຢາໃຫ້ ຂຽນໃບຢາໃຫ້ ແລ້ວກໍໄປຍື່ນເອົາຢາ ໄປຍື່ນເອົາຢາກະ ຍ່າງອອກມາກໍມີຄົນຖາມອີກ ໝໍຖາມວ່າເປັນຫຍັງຄືຍ່າງບໍ່ໄດ້ຍາຍ. ໝໍຫັ້ນແຫຼະຖາມ ເປັນແນວໃດຄືຍ່າງໄປບໍ່ໄດ້ ຄືຈິໆຈະໆວ່າ ຄືຊ່ຳເດັກນ້ອຍຮຽນຍ່າງຫັ້ນລະແມ່ຫາ. ໂອ້ຍ ແມ່ເຈັບອັນນີ້ລະນີ້ ເຈັບອັນນີ້ລະ ຍ່າງແທບລົງກໍເຈັບກະໂຕນັ້ນນີ້ ບໍ່ດຶງ ດຶງລົງ ເຈັບກະໂຕນັ້ນນີ້ ປ້ອນໄປບໍ່ໄດ້. ມັນກ້າວຂາບໍ່ໄດ້ເນາະ ກະກ້າວໄປບໍ່ໄດ້ວ່າຊັ້ນຊະ ກາງຄືນກໍພິກ ກະກັ້ນໃຈພິກ ມັນເຈັບ ພິກທີງ. ແລ້ວນ້ອງໂຕກຽວກໍນີ້ໄປຕັດໄມ້ມາເຮັດໄມ້ຄັນເທົາໃຫ້ແມ່ນີ້ພີ່ນ້ອງ ເວລາເພິ່ນຍ່າງເນາະ ຍາມເພິ່ນລົ້ມນີ້ ມັນບໍ່ມີແນວຈັບເດ້ເນາະແມ່ເນາະ ເວລາມີໄມ້ຄັນເທົາ ຫຼືວ່າໄມ້ເທົານີ້ກໍຊິພະຍຸງຊ່ອຍແຮງເຮົາໄດ້ຫຼາຍໃດ໋. ນີ້ພີ່ນ້ອງ ໄມ້ເທົາ ເອົາແມ່ ເກີດມາເຈີແຕ່ໄມ້ເທົາ ຕອນແຂ້ງຫັກສອງທ່ອນນັ້ນກະໄມ້ເທົາ ເຖິງ 3 ປີ ຊິໄປໃສກະຢ່າ ຢ່າປະໄມ້ເທົາ ມາລົງຮອດຕາແຂກ ແຕ່ກີ້ບໍ່ມີລົດ ເອົາໄມ້ເທົານີ້ລະ ຍ່າງນຳໝູ່ ນຳໝູ່ກະຖ້າຢູ່. ມາພັດຢາກເຫັນເມືອງເຫັນນາ ແມ່ທຸກຫຼາຍ ລຳບາກຫຼາຍ ຄັນເຈັບມາມື້ໃດກະ ເກີດມາມີແຕ່ປ່ວຍໃນຕົນໃນໂຕນີ້ ມີແຕ່ເຈັບແຕ່ເປັນເນາະ ມີແຕ່ເຈັບແຕ່ເປັນ ເຈັບປ່ວຍໃນໂຕນີ້ແລ້ວແມ່. ນັ້ນແຫຼະ ພະຍາຍາມບໍ່ ແມ່ກະຂ້າສັດຕັດຊີວິດແມ່ເອີຍ ຕໍ່ໄປ. ທຸກຄືນກໍພາວະນາ ຂໍຢູ່ນຳ ຂໍຢູ່ສາມຮົ່ມໂພສີ ນຳຄຸນພະພຸດພະທຳພະອົງພະເຈົ້າ ແມ່ກໍພາວະນາທຸກຄືນ. ນ້ອງໂຕກຽວກະເບົາຫວານເພິ່ນບໍ່ລົງເນາະພີ່ນ້ອງ ມັນຍັງສູງຢູ່ ນ້ອງໂຕກຽວກະຕົ້ມນ້ຳໃສ່ໃບເຕີຍ ໃສ່ໃບໝ່ອນໃຫ້ແມ່ກິນພີ່ນ້ອງ ໃບໝ່ອນກະມີສັບພະຄຸນບຳລຸງສາຍຕາ ແລ້ວກະລົດເບົາຫວານນຳໄດ໋ແມ່ເອີຍ ລົດຄວາມດັນ ເຮົາກະມາຕົ້ມໃສ່ກັບໃບເຕີຍ ໃບເຕີຍກະມື້ພາແມ່ໄປຫາໝໍກະໄດ້ໃບເຕີຍມາພີ່ນ້ອງ ລ້າງທຳຄວາມສະອາດຮຽບຮ້ອຍ ແລ້ວກະເອົາມາຕາກແດດໃຫ້ເພິ່ນບໍ່ມີນ້ຳ ໃຫ້ເພິ່ນສະໝັດແບບນີ້ ແລ້ວກໍເອົາໃສ່ຖົງໃສ່ຕູ້ໄວ້ ໂອ້ ຫອມຂະໜາດເລີຍ. ໂຕກຽວວ່າຮູ້ຫຍັງກະບຳລຸງສາຍຕາແມ່ບໍ່ ໃຫ້ເບົາຫວານລົດບໍ່ ຢ່າກິນຢາຫຼາຍ. ເບື່ອໃຫ້ເພິ່ນກິນຢາຫຼາຍ ເພາະວ່າຫຍັງ ແມ່ວ່າເພິ່ນໄປກວດຢູ່ທາດພະນົມຕອນນັ້ນ ມາພາຍຫຼັງແມ່ນະ ຝົ້ອເຫຼືອແຄ່ໜ່ວຍດຽວເນາະພີ່ນ້ອງ ອີກໜ່ວຍໜຶ່ງກະຄົນເຖົ້າແລ້ວເນາະ ມັນກະບໍ່ສົມບູນ ບໍ່ຄືຄົນຍັງໜຸ່ມຍັງນ້ອຍເນາະພີ່ນ້ອງ ເພາະວ່າແມ່ເພິ່ນກະກິນຢາລົດເບົາຫວານມາ 20 ກວ່າປີແລ້ວພີ່ນ້ອງ. ແລ້ວກະບໍ່ຢາກໃຫ້ເພິ່ນກິນຢາເບົາຫວານປານໃດ ກໍເລີຍວ່າຊິຕົ້ມນ້ຳໃບເຕີຍເນາະ ລົດນ້ຳຕານ. ມື້ອື່ນມາຈະກວດເບິ່ງເນາະ ກິນສອງມື້ແລ້ວ. ມື້ໜຶ່ງ ເຮົາກໍຫາກໍໃສ່ເຊົ້ານີ້ ໃບເຕີຍ ກິນຈັກສອງມື້ ຈັ່ງລອງກວດເບິ່ງເນາະ. ໃບໝ່ອນຫາສອງມື້ແລ້ວກິນນະ. ນ້ອງໂຕກຽວກໍກິນນຳແມ່ແລ້ວພີ່ນ້ອງ ມື້ເຊົ້ານີ້ຫາເຮັດວຽກຕັ້ງແຕ່ຕື່ນ 6 ໂມງເຊົ້າເນາະ ຈົນຮອດ 9 ໂມງເຊົ້າ ພີ່ນ້ອງ ເຮັດວຽກຢູ່ນັ້ນຢູ່ນີ້ ແລ້ວກໍກິນນ້ຳໃບເຕີຍຈອກໜຶ່ງ. ອ້າວ ແມ່ວ່າ ຄືວ່າວິນຫົວວ່າ ບໍ່ແມ່ນນ້ຳຕານລົດ ນຳກິນນ້ຳໃບເຕີຍນີ້ບໍ່ວ່າ ເວົ້າກັບແມ່ຫວາ ແມ່ຫວາ ອຸ້ຍ ວ່າຢ່າໄປກິນຫຼາຍໄດ໋ ເພິ່ນວ່າ ເອົາໃຫ້ແມ່ເພິ່ນກິນ ຕອນ ບໍ່ໄດ້ກິນເບິດ ບໍ່ໄດ້ກິນທັງວັນນະພີ່ນ້ອງ ໃຫ້ກິນຕອນເຊົ້າ ຕອນທ່ຽງກັບຕອນແລງເນາະ. ແລ້ວກໍໃຫ້ແມ່ເພິ່ນໄດ້ກິນນ້ຳ ນ້ຳດື່ມທຳມະດານຳ ນ້ຳເປົ່ານຳເນາະພີ່ນ້ອງ. ບໍ່ແມ່ນວ່າກິນແຕ່ອັນນີ້ເບິດທັງວັນຫັ້ນນະ ຢ້ານມັນລົດຫຼາຍເກີນໄປ ລົດເບົາຫວານຫຼາຍເນາະ. ໂຕກຽວເວົ້າແລ້ວກໍຢາກກິນເດ້ພີ່ນ້ອງ ມັນຫອມ ຫອມຄັກເນາະແມ່ເນາະ ນ້ຳໃບເຕີຍເນາະ. ແລ້ວກໍຊື້ໂຕມັນມີຮາກນຳໄດ໋ພີ່ນ້ອງເອີຍ ຮາກແລ້ວກໍໄປຊຳປູກ ບໍ່ລ້າງຖ້ວຍນະ ສາມເຫງົາແມ່ເອີຍ ຂໍໃຫ້ຄືນ. ແຕ່ວ່າມັນກໍປູກງ່າຍຢູ່ໄດ໋ໃບເຕີຍເນາະ. ຄືນຢູ່ ຄັນຖືກຊຸ່ມຕະຫຼອດ. ໃບໝ່ອນກໍຕົ້ນໝ່ອນເຮົາປູກໄວ້ສອງຕົ້ນ. ໂອ້ຍ ຕອນນ້ອງນ້ອຍຢູ່ເພິ່ນລິ ຖິ້ມ ເທິງກໍມີເດ້ ເທິງກໍມີ. ນ້ອງນ້ອຍເພິ່ນລິຖິ້ມໃບອັນໝ່ອນນ້ອງໂຕກຽວ. ໂອ້ຍ ຢູ່ໄທແມ່ເອີຍ ເພິ່ນສັ່ງກິໂລຂາຍໃບແກ່ມັນນະ ເອົາໄປທອດກິນ ເອົາໄປອັນຕົ້ມ ເອົາໄປຕາກແຫ້ງ. ຂອງເຮົາຢູ່ເທິງນີ້ສອງບໍ່ ຫຼືຕົ້ນດຽວ? ສອງ. ເອີ ສອງຕົ້ນ ສອງຕົ້ນຮຽງກັນຫັ້ນ. ໝາກກໍມີຢູ່ນະ. ເອີ ພຸ້ນແນ່ເນາະ ພຸ້ນ. ແມ່ນ ຫອມຄັກໃບເຕີຍນະ. ຕອນຍັງບໍ່ມີໃບເຕີຍ ຍັງບໍ່ໄດ້ຊື້ມາ ກະຕົ້ມໃບໝ່ອນນະແມ່ເນາະ ກະລົດນ້ຳຕານຄືກັນ. ແຕ່ວ່າໃບເຕີຍມັນຊິແຊບເດ້ພີ່ນ້ອງ ມັນຫອມນີ້. ທາຢານີ້ກະຫາໄດ້ທາມື້ວານນີ້ກັບມື້ນີ້ ສອງມື້ແລ້ວ ມື້ແລງກະທາອີກ ກິນອີກ. ໝໍກໍໃຫ້ຢາກິນກັບຢາທາມາເນາະພີ່ນ້ອງ. ຄັນແມ່ນວ່າປະເທົ້າໄດ້ ແລ້ວກະຊິໄຄແລ້ວ. ຟັງເບິ່ງກິນຮອດຈັກເຄິ່ງ. ແມ່ວ່າເພິ່ນຢາກໄປໃສເດ້ພີ່ນ້ອງ ເພິ່ນເວົ້າວ່າເພິ່ນນະຢາກໄປງານທາດພະນົມພີ່ນ້ອງເອີຍ. ເພິ່ນເວົ້າວ່າຄັນເພິ່ນດີເພິ່ນເຊົາເນາະ ກິນຢາ ຄັນມັນໄຄພໍຍ່າງໄດ້ ເພິ່ນກໍຢາກໄປງານທາດພະນົມ ເພິ່ນວ່າເນາະແມ່. ເອົ້າ ກິນຢາລອງເບິ່ງພີ່ນ້ອງເອີຍ ເພື່ອກິນຢາເບິດນີ້ກະຢາສອງແຜງເນາະ ເພິ່ນໃຫ້ເນາະ ເພື່ອກິນຢາເບິດສອງແຜງນີ້ ສອງ ສີ່ ຫົກ ແປດ 10 20 ເມັດນີ້ ພໍດີຮອດງານທາດພະນົມແລ້ວນີ້ພີ່ນ້ອງ. ຄືຊິດີຢູ່ແມ່ ເປັນຫຍັງກະເນາະ. ເອີ ກະວ່າຊິບໍ່ຕາຍ. ຂະໜາດວ່າອາການໜັກຕອນທີ່ອັນຕິດເຊື້ອໃນກະແສເລືອດນະກະ ແມ່ເພິ່ນນະຄືຊິບໍ່ລອດນີ້ ແມ່ເພິ່ນເວົ້າຈົນວ່າແມ່ເພິ່ນນະສັ່ງເສຍລູກເຕົ້າເບິດທຸກຄົນເນາະພີ່ນ້ອງ ກໍຍັງລອດມາໄດ້ພີ່ນ້ອງເອີຍ. ຄືຊິດີຢູ່ ແມ່ກໍເປັນຄົນບຸນ ຄົນສິນຄົນທຳຢູ່. ບັດນີ້ອັນໄປເອັກຊະເລມາແລ້ວ ໝໍເພິ່ນເວົ້າວ່າແມ່ຫວານະເປັນກະດູກໂປ່ງພີ່ນ້ອງ ກະດູກໂປ່ງ ຫຼືວ່າກະດູກງອກ ເພິ່ນວ່າ. ຄືອາການນີ້ກະເຂົ້າໄປເບິ່ງໃນອິນເຕີເນັດເນາະ ເພິ່ນກະເວົ້າວ່າຄົນທີ່ອັນຂໍ້ເຂົ່າເສື່ອມ ຫຼືວ່າກະດູກເສື່ອມນະ ມີໂອກາດທີ່ກະດູກມັນຈະງອກຂຶ້ນມາໃໝ່ໄດ້ ເພິ່ນວ່າເນາະ. ມັນກະ ເພິ່ນວ່າບໍ່ໄດ້ເປັນອັນຕະລາຍປານໃດພີ່ນ້ອງເອີຍ. ແລ້ວກະລອງກິນຢາໄປເບິ່ງອີກກ່ອນວ່າຊິເປັນແນວໃດ ແລ້ວກະຖ້າວ່າມັນຍັງບໍ່ໄຄ ກະຊິໄດ້ພາແມ່ເພິ່ນໄປກວດຢູ່ທາດພະນົມເນາະພີ່ນ້ອງ ໄປຫາໝໍຢູ່ທາດພະນົມພີ່ນ້ອງເອີຍ. ຕອນນັ້ນກະແມ່ເພິ່ນນັ້ນ ຕອນນັ້ນແມ່ເພິ່ນກະໄປເອັກຊະເລຢູ່ທາດພະນົມນະພີ່ນ້ອງ ຄລີນິກຫັ້ນເນາະ ກະດີເນາະແມ່ເນາະ ກິນຢາກະດີ. ກະດີ ຖືກຢາຢູ່ແມ່ ກິນຢາລະຄ່ອຍໄຄ. ນັ້ນແຫຼະ ຄັນກິນຢານີ້ຢ້ານມັນບໍ່ຖືກ ກະໄປກວດອີກຫັ້ນນະພີ່ນ້ອງ ໄປກວດທາດພະນົມພຸ້ນລະ. ກິນຢາອັນນີ້ມັນກະຊິເບົາໆໂຕຂຶ້ນ. ເບົາແບບລຸກງ່າຍເນາະ ຄືຊິຖືກຢູ່ເນາະ ຊິລຸກແນ່ ແຕ່ເກົ່າ ຄົມ ບໍ່ແມ່ນຊິໄປໄດ້ລະບໍ່ງານທາດພະນົມນີ້? ເອີ ເພື່ອກິນນີ້ແລ້ວນີ້ ຄົມແນວນີ້ນີ້ ແຕ່ມື້ບໍ່ກິນຢານີ້ນະ ມັນຊິໜັກແຮງ ມັນເຈັບ ມັນໜັກ ບັດນີ້ລະຄົມລະບໍ່ຍຶກປານໃດ. ກິນຢາໄດ້ ຄືຊິດີຢູ່ດອກພີ່ນ້ອງເອີຍ ໝໍເພິ່ນກະເວົ້າ ໂອ້ຍ ບໍ່ເປັນຫຍັງດອກຍາຍເອີຍວ່າ ພີ່ນ້ອງເອີຍ ຄົນເຮົາກໍມີເຈັບມີປວດເນາະ ກໍແມ່ນຄວາມເພິ່ນໄດ໋ ເພິ່ນວ່າ ຄືອາການບໍ່ໜັກດອກຍາຍນະ. ແມ່ກິນນ້ຳໃບເຕີຍຈອກໜຶ່ງພໍເນາະ ຈິບເອົາ ຈິບເອົາເທື່ອໜ້ອຍ. ພະຍາຍາມບອກແມ່ເພິ່ນເວລາກິນນ້ຳເນາະພີ່ນ້ອງ ຕອນເຊົ້າມາໃຫ້ກິນໄດ້ຂວດນ້ອຍໜຶ່ງ ພີ່ນ້ອງເອີຍ ແລ້ວກະເວລາກິນນ້ຳກໍໃຫ້ຈິບໆເອົາແມ່ ພໍກ່ອນ ຈິບເທື່ອລະສອງກືນ ແລ້ວຢຸດກ່ອນ ດົນໆໄປ ກະວ່າຊິລືມ ແລ້ວກໍມາຈິບອີກເທື່ອລະສອງກືນ ເພາະວ່ານ້ຳມັນຈະຊ່ວຍໄປອັນຂັບນ້ຳຕານໃນເລືອດ ພີ່ນ້ອງເອີຍ. ພະຍາຍາມບອກແມ່ເພິ່ນຢູ່ ແມ່ເພິ່ນຂີ້ລືມ ພີ່ນ້ອງ ບອກເພິ່ນກໍລືມ ຕື່ນເຊົ້າມາກໍໄດ້ຈັບນ້ຳຍື່ນໃຫ້ເພິ່ນກິນ ເພິ່ນຈຶ່ງກິນນະພີ່ນ້ອງ. ແມ່ວ່າກະ ຕອນເຊົ້າພັດໜາວ ກິນນ້ຳຕົ້ມນີ້ຄັກແລ້ວເນາະແມ່ເນາະ ມັນອຸ່ນເນາະ. ຕອນເຊົ້າລະ ຄ້າງນ້ຳໄວ້ກ່ອນເຈົ້າ ແລ້ວຈັ່ງໜຶ້ງເຂົ້າ. ແມ່ນ ນ້ອງໂຕກຽວຕື່ນເຊົ້າມາເນາະພີ່ນ້ອງ ຕົ້ມນ້ຳໃບເຕີຍໃບໝ່ອນໃຫ້ແມ່ເພິ່ນໄວ້ກ່ອນເນາະ ໄວ້ໃຫ້ແມ່ເພິ່ນກິນ ແລ້ວກະຕົ້ມນ້ຳໄວ້ ຊິໃຫ້ແມ່ເພິ່ນແຊ່ເທົ້ານີ້ແຫຼະພີ່ນ້ອງ ແຊ່ນ້ຳອຸ່ນເນາະ ແລ້ວກະຄ້າງໝໍ້ເຂົ້າ ແລ້ວກະໜຶ້ງເຂົ້າ ລ້າງຖ້ວຍ ເຮັດຢູ່ເຮັດກິນສູ່ແມ່ເພິ່ນກິນນີ້ແຫຼະພີ່ນ້ອງ. ລູກນ້ອງໄປທຳງານແລ້ວ ໂຕກຽວເປັນພາລະເບິດ. ທຸກສິ່ງທຸກຢ່າງ ຮັບພາລະ ປິ່ນໄປປິ່ນມາ ພີ່ນ້ອງເອີຍ. ຈັກຊິເບິ່ງແມ່ ໃຫ້ແມ່ໄຄຫາຍໄວ ແມ່ຈະຈັບຫັ້ນຈັບນີ້ຊ່ອຍລູກ ຕື່ນມາພໍໄດ້ ໂອ້ຍ ຊ່ວຍເຂົ້າໄດ້ບໍ່ ຈຸໄຟໄດ້ບໍ່ຫັ້ນນາ. ຄືແມ່ຫວາເພິ່ນເຮັດບໍ່ໄດ້ ກໍບໍ່ໄດ້ໃຫ້ເພິ່ນເຮັດເດ້ພີ່ນ້ອງ. ຄືງົວກະມັນຂອງເນາະ ເກືອບຕາຍງົວກະໄດ້ພີ່ນ້ອງເອີຍ ລ້ຽງບໍ່ກຸ້ມແລ້ວ ນ້ອງໂຕກຽວຜູ້ດຽວ ຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ກໍເລີຍວ່າຊິປ່ອຍອອກງົວນະ ໃຫ້ຄົນອື່ນເພິ່ນເອົາໄປລ້ຽງພີ່ນ້ອງ. ງົວກໍງົວເຕັມເຖິກນະແມ່ເນາະ ແບບວ່າເຕັມເຖິກເອົາໄປລ້ຽງນີ້ ໂອ້ຍ ຄົນເພິ່ນແພງ ແບບວ່າແພງງົວ ເພິ່ນມັກລ້ຽງງົວນະ ຄັກຂະໜາດໃດຫາ ງົວຫາ ນະແມ່. ເຮົາບໍ່ລ້ຽງບໍ່ກຸ້ມພີ່ນ້ອງເອີຍ ຫຼາຍວຽກ ກໍຊິປ່ອຍອອກໃຫ້ເພິ່ນໄປລ້ຽງຊະ. ໄມ້ຄັນເທົາກໍໄປເອົາໄມ້ໂຕທີ່ມັນຕາຍແລ້ວ ເພາະວ່າມັນຈັ່ງເບົາເວລາທີ່ແມ່ເພິ່ນຍ່າງ. ນີ້ ເຊາະອັນນີ້ອອກອີກບໍ່ແມ່? ນີ້ ຕາມັນ. ເຕະພາທາງຫຼັງ. ແມ່ຫວາກໍມີແຕ່ແນວໃຫ້ເຮັດ ອັນໃຫ້ອັນຫຼອນໂຕະ ໂຕະທີ່ມັນຫັກນີ້ພີ່ນ້ອງ ໂຕນີ້. ໂອ້ຍ ແມ່ຫວາເອີຍວ່າ ຫຼອນໄປດັບ ກໍລ້າງພື້ນອັນນີ້ ລ້າງພື້ນແນວໝານ້ອຍພີ່ນ້ອງ. ຢູ່ນຳຄົນເຖົ້າ ມັນເໝັນ ມີແຕ່ແນວເຮັດຢູ່ນຳຄົນເຖົ້າ ຕະກີ້ເວົ້າແນວນີ້ ມີແຕ່ແນວເຮັດພີ່ນ້ອງ. ແມ່ເອີຍ ວ່າເຮົາຢາກແຍກລ້າງໄດ້ເດ້ວ່າ ມີແຕ່ແນວເຮັດ ເຮັດຫັ້ນເຮັດນີ້ພີ່ນ້ອງເອີຍ. ນ້ອງໂຕກຽວຈະຊິເປັນວິນ ກິນນ້ຳອັນນີ້ບໍ່ແມ່ນແຮ່ງຊິ ນ້ຳຕານແຮ່ງຊິລົດ. ເຮັດວຽກແດ່ ສະຫຼາເຮັດນຳຄລິບແດ່. ໄມ້ຄັນເທົາຄັກເດ້ນີ້ ມັນພັດຊ່ອຍແຮງເຮົາເວລາຍ່າງເນາະ. ເວລາຊິລົ້ມມັນກໍບໍ່ລົ້ມ ມັນກໍຈັງໄວ້ ລົ້ມ ເວລາຊິລົ້ມ ແລ້ວຊິເຊາະໃຫ້ນີ້ ເຊາະຕາມັນອອກເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈ ໂດຍການບໍ່ກົດຂ້າມໂຄສະນາເນາະ ພໍ່ແມ່ພີ່ນ້ອງ. ແລ້ວຈັ່ງມາອັບເດດອາການແມ່ຫວາ ຫຼັງຈາກກິນຢາເບິດແລ້ວເນາະ ວ່າຊິໄດ້ໄປຢູ່ບໍ່ງານທາດພະນົມນີ້ເນາະພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າເດີ ສະບາຍດີ ສະບາຍດີ ບາຍບາຍ.